ຫິວເຂົ້າທຸກຄົນ. ອັນນີ້ຈະແມ່ນໄຂ່ນ້ອງຊາ. ມະເຂືອພວງ ຫຼືວ່າໝາກແຂ້ງ. ຕອນສວຍແລ້ວເນາະ ແບ້ນ້ອຍເຮົາກໍຫິວເຂົ້າແລ້ວ ສົງໄສຮ້ອງແບ້ແບ້ ຫິວນົມ. ມັນຈະກິນນົມຢູ່ສາມເວລາ ຮອດໂມງມາແລ້ວນະ ມາຮອດມັນກໍຮ້ອງແບ້ແບ້ມາຫາເຮົາ. ແຂນດ້ານຂວາເປັນຫຍັງຄືວ່າດຳກວ່າແຂນດ້ານຊ້າຍເນາະ? ນີ້ໄປເອົາຫັ້ນມາກິນຫວາ. ຊຸບຜັກ. ຊຸບຜັກອີ່ແມ່ເຮັດແຕ່ເມື່ອຄືນ. ໄດ້ຍິນສຽງເຈົ້າຂອງແລ້ວຢາກເຂົ້າເຮືອນລະ. ຜັກພາໄດ້ກິນແລ້ວກໍຄ່ອຍຫັກ. ແຊບຢູ່ ເຄັມໜ້ອຍໜຶ່ງ. ເປັນໝາກເຜັດອ່ອນ ມັນບໍ່ຄ່ອຍເຜັດປານໃດ. ມັນແກ່.